ຈຸນາແຊງ ມາຈຸນາແຊງເນາະ ບ່ອນຫຼຸດໄປກາຍນີ້ແຫຼະ ຫ້ອງເຄາະນັ້ນກະ ເພິ່ນແລ້ວກະມາຈຸເຮັດ ບໍ່ມີນາເຮັດກິນພີ່ນ້ອງເອີຍ. ພີ້ທາງລົດໄຖເບັນມາ ເອົາ ມາເບິ່ງພີ່ນ້ອງເອີຍ ມັນຊິເປັນແນວໃດ ທັນບໍ່ປີນີ້? ບໍ່ທັນກໍໄດ້ເຮັດຮົ້ວໄວ້ແລ້ວພີ່ນ້ອງເອີຍ. ປີໜ້າພຸ້ນລະຈະຂໍນຳໝໍສີວ່າງເຮັດເນາະ ໝໍສີວ່າງ ໝໍເອປອນ ແລ້ວໝົດບ້ານໜອງຂຸນຫັ້ນແຫຼະ ຂໍເຂົາເຮັດແລ້ວ ໜ້າດິນໂຕກໍເຮັດໄດ້ ແນວມອບໃຫ້ເຂົາລະ ຂໍເຂົາເຮັດ. ເຮົາບໍ່ໄໝ້ ນ້ຳຫາກະແຫ້ງ ບໍ່ໄດ້ມັນ ບໍ່ໄໝ້ເລີຍ ໂຕນີ້ກໍບໍ່ໄໝ້. ຈູດອີກກໍເດີ ອີກຕຸ້ມໜຶ່ງໄດ໋ ຕຸ້ມບໍ່ໄໝ້ມັນກໍແລ້ວລະ. ຫຶ ບໍ່ເອົາລົດແມັກໂຄມາເຕະອອກຫະ. ລູກຫຼາຍຄົນພີ່ນ້ອງ ສາມສີ່ຄົນເນາະ ກໍຕ້ອງໄດ້ ບາງຄົນວ່າເອົາໄປຫຍັງຫຼາຍແທ້ ລູກຫຼາຍຄົນເນາະ ຄົນຫຼາຍເມຍ ຫຼາຍຄົນເລີຍເນາະ ລູກ ເອົາອີກ ເອົາເມຍອີກ ແຮ່ງຫຼາຍ ແມ່ນບໍ່? ແມ່ນບໍ່ເອົາເມຍແລ້ວບໍ່ຫຼາຍເດ້ພີ່ນ້ອງເອີຍ ເນາະ ແມ່ນບໍ່ເອົາເມຍແລ້ວບໍ່ຫຼາຍ ເອົາລູກແຮ່ງຫຼາຍຄົນເລີຍ. ເອົາເມຍແຮ່ງຫຼາຍຄົນລູກ ແມ່ນໃຜບໍ່ຢາກໄດ້ລູກຫຼາຍລະ ໝໍເລ້ວ ບ້ານໜອງຂຸນ ໝໍຖາມໝໍເດ້ ໝໍວ່າເອົາເມຍຫຼາຍລະລູກຫຼາຍ ໝໍວ່າ. ອັນນີ້ຄືກັນແຫຼະພີ່ນ້ອງ ເອົາເມຍຫຼາຍກະລູກຫຼາຍ ຜູ້ໃດເອົາເມຍນ້ອຍກະລູກນ້ອຍ. ນີ້ນາໃຫ້ໜອງຂຸນ. ນາພີ່ນ້ອງເອີຍ ຂໍເຮັດນຳເຂົາເລີຍ ດິນບ້ານຕົວເອງ ພໍໄດ້ຂໍເຮັດນຳໝູ່. ເຂົາຖາກໝົດລະ ເຮົານີ້ຊິທັນບໍ່ປີນີ້ນີ້? ບໍ່ທັນກໍໄດ້ເຮັດຮົ້ວໄວ້ແຫຼະ ປີໜ້າພຸ້ນແຫຼະ ຂໍເຮັດນຳໝໍສີວ່າງເນາະ ໝໍສີວ່າງເດ້ ເປັນນາຍບ້ານນະ ຫົວໜ້າໄອ້ປອນ ພີ່ນ້ອງເອີຍ ຂໍເຮັດນຳໝູ່ເລີຍ. ເອົາ ເບິ່ງເທົ່ານີ້ລະພີ່ນ້ອງ ເພິ່ນໄປ.